ທ່ານຜູ້ຊົມ ເຮົາມາເບິ່ງທີ່ ເວົ້າເຖິງວ່າເລື່ອງຂອງລະເບີດທີ່ຍັງຕົກຄ້າງ ຕັ້ງແຕ່ປາງສົງຄາມທີ່ຍັງຕົກຄ້າງຢູ່ຜືນແຜ່ນດິນລາວຂອງພວກເຮົານີ້ ແມ່ນຍັງມີຈຳນວນມະຫາສານ ແລະ ໃນແຕ່ລະປີໜ່ວຍງານທີ່ກວດກູ້ ເກັບກູ້ລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງນີ້ ກໍໄດ້ເຮັດວຽກໜັກພໍສົມຄວນ. ແຕ່ວ່າໃນຂະນະດຽວກັນ ເຖິງແມ່ນວ່າຈະເຮັດວຽກໜັກເທົ່າໃດເນາະ ບັນດາລູກລະເບີດດັ່ງກ່າວນີ້ກໍຍັງບໍ່ທັນສາມາດເກັບກູ້ໄດ້ທັງໝົດ. ໃນແຕ່ລະປີຍັງມີຜູ້ທີ່ໄດ້ຮັບບາດເຈັບ ແລະ ມີຜູ້ທີ່ໄດ້ຮັບຜົນກະທົບ ໂດຍສະເພາະກໍແມ່ນມີເຖິງຂັ້ນວ່າມີຜູ້ເສຍຊີວິດໃນແຕ່ລະປີ ເອີ້ນວ່າ ເຈົ້າ ມີທຸກໆປີເລີຍ. ພ້ອມດຽວກັນນັ້ນ ເລື່ອງຂອງການທຳມາຫາກິນຂອງພໍ່ແມ່ປະຊາຊົນ ເນື້ອທີ່ທຳການຜະລິດນີ້ກໍແມ່ນຍັງໄດ້ຮັບຜົນກະທົບຢູ່ເນາະ. ອັນນີ້ເປັນມາເບິ່ງທີ່ເຫດຜົນ ທ່ານຜູ້ຊົມ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົານີ້ ເປັນປະເທດໜຶ່ງໃນບັນດາປະເທດທີ່ໄດ້ປະສົບກັບຜົນກະທົບຈາກລະເບີດລູກຫວ່ານທີ່ຍັງຕົກຄ້າງຈາກສົງຄາມໃນອະດີດຫຼາຍສິບປີທີ່ຜ່ານມາ. ລະເບີດທີ່ຍັງບໍ່ທັນແຕກທີ່ຍັງຕົກຄ້າງນີ້ ມັນໄດ້ສ້າງຄວາມສູນເສຍໃຫ້ແກ່ພໍ່ແມ່ປະຊາຊົນ ແລະ ກໍເປັນອຸປະສັກຕໍ່ກັບການນຳໃຊ້ທີ່ດິນ ລວມໄປເຖິງການພັດທະນາ. ດ້ວຍເຫດຜົນທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມໃນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ. ຈາກຂໍ້ມູນກໍຄື ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່ຽວກັບສົນທິສັນຍາຫ້າມລະເບີດລູກຫວ່ານໃນໄລຍະແຕ່ປີ 1964 ເຖິງປີ 1973 ມີລະເບີດຫຼາຍກວ່າ 2 ລ້ານໂຕນທີ່ຖືກຖິ້ມລົງໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ. ໃນນັ້ນມີລະເບີດລູກຫວ່ານປະມານ 270 ລ້ານລູກ ແລະ ກໍຄາດວ່າຈະມີເຖິງ 80 ລ້ານລູກທີ່ຍັງຕົກຄ້າງຫຼົງເຫຼືອຢູ່ຈາກປາງສົງຄາມ ພາຍຫຼັງທີ່ມີສົງຄາມສິ້ນສຸດລົງ. ທ່ານຜູ້ຊົມ, ມໍລະດົກລະເບີດຈາກສົງຄາມໄດ້ກະຈາຍຢູ່ໃນຫຼາຍພື້ນທີ່ຂອງລາວ. ຕາມຂໍ້ມູນບັນດາເມືອງທີ່ທຸກຍາກທີ່ສຸດ ແມ່ນໄດ້ຮັບຜົນກະທົບຢ່າງໜັກໜ່ວງຈາກລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ. ສິ່ງນີ້ບໍ່ພຽງແຕ່ສ້າງຄວາມອັນຕະລາຍຕໍ່ຊີວິດ ແລະ ຊັບສິນຂອງປະຊາຊົນ, ແຕ່ຍັງຈຳກັດການໃຊ້ທີ່ດິນເພື່ອການກະສິກຳ, ໂຮງຮຽນ ແລະ ການພັດທະນາ. ເພື່ອຫຼຸດຜ່ອນມໍລະດົກລະເບີດບໍ່ທັນແຕກຈາກສົງຄາມ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສືບຕໍ່ການກວດຄົ້ນ ແລະ ເກັບກູ້ລະເບີດຕົກຄ້າງ, ພ້ອມກັບການໃຫ້ຄວາມຮູ້ດ້ານຄວາມສ່ຽງແກ່ປະຊາຊົນ. ແລະ ພ້ອມດຽວກັນນີ້ ທ່ານຜູ້ຊົມເບິ່ງແລ້ວ ໃນໄລຍະລະຫວ່າງແຕ່ປີ 2023 ເຖິງ 2024 ນີ້ ໄດ້ມີການກວດກູ້ລະເບີດໃນເນື້ອທີ່ແມ່ນຫຼາຍກວ່າ 12,000 ເຮັກຕາ ແລະ ກໍສາມາດມີການສຳຫຼວດພື້ນທີ່ທີ່ມີຄວາມປອດໄພໃຫ້ກັບບັນດາພໍ່ແມ່ປະຊາຊົນ ນຳພື້ນທີ່ນີ້ໄປໃຊ້ເຂົ້າໃນການຜະລິດ. ສ່ວນວ່າການເກັບກູ້ລະເບີດທີ່ບໍ່ທັນແຕກນັ້ນ ບໍ່ພຽງແຕ່ເປັນການເກັບກູ້ພື້ນທີ່ນາເທົ່ານັ້ນ, ແຕ່ວ່າມັນຍັງແມ່ນການຟື້ນຟູສິດທິໃນການດຳລົງຊີວິດຢ່າງປອດໄພ ແລະ ກໍທວງຄືນໂອກາດໃນການພັດທະນາ. ດັ່ງນັ້ນ, ການດຳເນີນງານຕາມສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ຈຶ່ງມີຄວາມໝາຍສຳຄັນເປັນຢ່າງຍິ່ງ ກ່ຽວກັບການກຳຈັດລະເບີດທີ່ຍັງຕົກຄ້າງຢູ່ ແລະ ນີ້ກໍແມ່ນເປັນການຄືນຄວາມປອດໄພ, ຄືນພື້ນທີ່ດິນ ແລະ ກໍຄືນໂອກາດໃຫ້ແກ່ປະຊາຊົນໄດ້ມີການພັດທະນາ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມຸ່ງໝັ້ນທີ່ຈະສືບຕໍ່ໃນການກວດຄົ້ນ ແລະ ກໍເກັບກູ້ລະເບີດ ຄວບຄູ່ກັບການຟື້ນຟູພື້ນທີ່ ເພື່ອສ້າງຊຸມຊົນທີ່ມີຄວາມປອດໄພ ແລະ ກໍສ້າງໂອກາດໃໝ່ໆໃຫ້ແກ່ການພັດທະນາ.